ລ່າສຸດ ປກສ ແຂວງບໍ່ແກ້ວ ໄດ້ກັກຕົວທ້າວ ໂຊດິກ ສັນຊາດໄທ ທີ່ໄດ້ໃຊ້ເອກະສານປອມ ແລະ ຕັດຕໍ່ຮູບພາບການນຳຂັ້ນສູງ ໄປຕົວະຍົວະຫຼອກລວງເອົາຊັບຂອງປະຊາຊົນເນາະ. ດຽວເຮົາໄປເບິ່ງເນື້ອໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນມື້ນີ້ເອງເຮົາຈະເກັບເອົາຂ່າວທີ່ໜ້າສົນໃຈເນາະ ກໍຄື ປກສ ແຂວງບໍ່ແກ້ວ ໄດ້ກັກຕົວທ້າວ ໂຊດິກ ທີ່ເປັນສັນຊາດໄທ ໂດຍໃຊ້ເອກະສານປອມໄປຕົວະຍົວະຫຼອກລວງເນາະ. ເຊິ່ງຖ້າຫາກວ່າເວົ້າເຖິງການຕົວະຍົວະຫຼອກລວງໃນປັດຈຸບັນເນາະ, ທ່ານຜູ້ຊົມກໍອາດຈະຮູ້ດີນັ້ນແຫຼະ, ບໍ່ວ່າຈະເປັນຝັ່ງລາວ ແລ້ວກໍຝັ່ງໄທ ມັນມາໃນຫຼາຍຮູບແບບ, ບໍ່ວ່າຈະເປັນການສ້າງເພຈປອມ ຫຼືວ່າສ້າງແອັກເຄົາປອມໄປຕົວະເອົາເງິນ, ຢ່າງເຊັ່ນ ເພຈກູ້ໄພຕ່າງໆບໍ ຫຼືວ່າເພຈແບບວ່າ ກໍຄືແອບອ້າງເອົາຄົນດັງ ຫຼືວ່າແອບອ້າງເອົາການນຳຂັ້ນສູງຕ່າງໆ ໄປຕົວະຍົວະຫຼອກລວງ ຫຼືວ່າໄປໂກງເອົາຊັບ ຫຼືວ່າໄປຂູ່ເອົາຊັບເນາະ. ແບບນີ້ກະຈະພົບເຫັນເລື້ອຍໆ, ແຕ່ແນວໃດກໍຕາມ ທຸກຄົນກະຕ້ອງມີສະຕິເນາະ, ກໍຄືຢ່າຫຼົງເຊື່ອງ່າຍຈົນເກີນໄປ, ຄວນຕວດສອບຂໍ້ມູນໃຫ້ລະອຽດກ່ອນເນາະ. ຄືໃນລາວໃນປັດຈຸບັນ ຖ້າຫາກວ່າຖາມເຖິງການຕົວະຍົວະຫຼອກລວງແທ້ໆເນາະ, ຖ້າຫາກວ່າເປົ້າໝາຍທີ່ເຂົາຈະຫຼອກລວງກະສ່ວນຫຼາຍກະຈະເປັນກຸ່ມຄົນຊົນຊັ້ນກາງເນາະ, ຄືອາຍຸລະຫວ່າງ 30 ປີ ຫາ 50 ປີ ປະມານນີ້ເນາະ. ຖ້າຫາກວ່າ 60 70 ຄືຜູ້ເຖົ້າເຮົາສ່ວນຫຼາຍເນາະ ຈະບໍ່ມີແອັບທະນາຄານດອກ, ຈະບໍ່ຮູ້ໂອນເງິນ, ກໍຄືເວົ້າຫັ້ນແຫຼະ, ບໍ່ຄືຝັ່ງໄທເນາະ. ຖ້າຫາກວ່າຝັ່ງໄທນີ້ ເຂົາເຈົ້າຈະຮູ້ໂອນເງິນ, ແຕ່ລະຄົນກໍຈະຕ້ອງມີບັນຊີທະນາຄານໄວ້ໂອນເງິນເນາະ, ແຕ່ໃນລາວເອງສ່ວນຫຼາຍຈະບໍ່ຄ່ອຍຮູ້ ບໍ່ຄ່ອຍຮູ້ເຮັດປານໃດ, ສ່ວນຫຼາຍກໍຈະໃຫ້ລູກຫຼານເຮັດ, ແຕ່ຖ້າຫາກວ່າໃຫ້ລູກຫຼານເຮັດ ລູກຫຼານເອງກໍຈະຮູ້ເນາະ. ແລະ ເຫດການການຕົວະຍົວະຫຼອກລວງໃນຄັ້ງນີ້ເນາະ ທີ່ມີທ້າວ ໂຊດິກ ສັນຊາດໄທນັ້ນນະ ທີ່ໄດ້ໃຊ້ເອກະສານປອມ ແລ້ວກໍຕັດພາບຮູບການນຳຂັ້ນສູງ ໄປຕົວະຍົວະ ຫຼືວ່າໄປໂກງເອົາຊັບປະຊາຊົນ ຫຼືວ່າໄປຂູ່ເອົາຫຍັງຕ່າງໆເນາະ, ດຽວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງ. ກໍຄືກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ອອກແຈ້ງການເລກທີ 2538 ກໍຄືແຈ້ງເຖິງພໍ່ແມ່ປະຊາຊົນບັນດາເຜົ່າ, ພະນັກງານ, ທະຫານ, ຕຳຫຼວດ, ບໍລິສັດ ແລະ ພໍ່ຄ້າຊາວຂາຍໃນຂອບເຂດທົ່ວແຂວງບໍ່ແກ້ວ ແລະ ຊາວຕ່າງປະເທດທີ່ມາອາໄສຢູ່ແຂວງບໍ່ແກ້ວທີ່ນັບຖື. ເລື່ອງແຈ້ງກ່ຽວກັບການກັກຕົວທ້າວ ໂຊດິກ ຢ່າງດີ ສັນຊາດໄທເນາະ. ອີງຕາມກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ປະມວນກົດໝາຍອາຍາສະບັບ 2017, ອີງຕາມຄຳສັ່ງການສືບສວນສອບສວນສະບັບເລກທີ 033/ກສກ ລົງວັນທີ 19 ເດືອນ 2 2025, ອີງຕາມຄຳແນະນຳຂອງກົມເຂດເສດຖະກິດພິເສດໃຫຍ່ຕຳຫຼວດສະບັບເລກທີ 659/ກສກ ລົງວັນທີ 13 ເດືອນ 3 2025, ກອງບັນຊາການ ປກສ ແຂວງບໍ່ແກ້ວ ຂໍຖືເປັນກຽດແຈ້ງມາຍັງພໍ່ແມ່ປະຊາຊົນບັນດາເຜົ່າ, ພະນັກງານ, ທະຫານ, ຕຳຫຼວດ, ບໍລິສັດ ແລະ ພໍ່ຄ້າຊາວຂາຍ ໃນຂອບເຂດແຂວງບໍ່ແກ້ວ ແລະ ຊາວຕ່າງຊາດທີ່ອາໄສຢູ່ແຂວງບໍ່ແກ້ວຮັບຊາບ. ໃນຄ່ຳວັນທີ 18 ກຸມພາ 2025, ກົມຕຳຫຼວດເຂດເສດຖະກິດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໄດ້ກວດກາເປົ້າໝາຍ ຊື່ທ້າວ ໂຊດິກ ຢ່າງດີ ສັນຊາດໄທ ໄດ້ມີການເຄື່ອນໄຫວສ້າງເອກະສານປອມ ແລະ ຕິດຮູບພາບເຄື່ອນໄຫວຂອງການນຳຂັ້ນສູງແຫ່ງ ສປປ ລາວ ໄປແອບອ້າງຕົວະຍົວະຫຼອກລວງບຸກຄົນ ແລະ ນິຕິບຸກຄົນ ເພື່ອຫາຜົນປະໂຫຍດສ່ວນຕົວ, ເຊິ່ງສ້າງຄວາມເສຍຫາຍໃຫ້ແກ່ຊັບສິນຂອງພົນລະເມືອງລາວ, ຊາວຕ່າງຊາດ ແລະ ອາດສ້າງຄວາມເສຍຫາຍໃຫ້ແກ່ຫຼາຍພາກສ່ວນເປັນວົງກວ້າງ. ສະນັ້ນ, ກອງບັນຊາການ ປກສ ແຂວງບໍ່ແກ້ວ ຈຶ່ງໄດ້ແຈ້ງໃຫ້ພໍ່ແມ່ປະຊາຊົນທີ່ໄດ້ຮັບຄວາມເສຍຫາຍ ທ້າວ ໂຊດິກ ຢ່າງດີ ປະກອບຄຳຮ້ອງຟ້ອງ ແລະ ຫຼັກຖານຄົບຖ້ວນ ສົ່ງໃຫ້ເຈົ້າໜ້າທີ່ພະແນກຕຳຫຼວດເຂດເສດຖະກິດ, ຫ້ອງການຕຳຫຼວດ ກອງບັນຊາການ ປກສ ແຂວງບໍ່ແກ້ວ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ດັ່ງນັ້ນ, ກອງບັນຊາການ ປກສ ແຂວງບໍ່ແກ້ວ ຈຶ່ງໄດ້ອອກແຈ້ງການສະບັບນີ້ມາຍັງພໍ່ແມ່ປະຊາຊົນບັນດາເຜົ່າ, ພະນັກງານ, ທະຫານ, ຕຳຫຼວດ, ບໍລິສັດ ແລະ ພໍ່ຄ້າຊາວຂາຍໃນຂອບເຂດທົ່ວແຂວງບໍ່ແກ້ວ ແລະ ຊາວຕ່າງຊາດທີ່ອາໄສຢູ່ແຂວງບໍ່ແກ້ວ ເພື່ອຮັບຊາບ ແລະ ເຂົ້າມາແຈ້ງຕໍ່ເຈົ້າໜ້າທີ່ຂອງພວກເຮົາຕາມໂມງລັດຖະການເນາະ. ອັນນີ້ກໍຄືແຈ້ງການທີ່ກອງບັນຊາການ ປກສ ແຂວງບໍ່ແກ້ວ ເພິ່ນໄດ້ອອກແຈ້ງການສະບັບນີ້ມາ ແລະ ຖ້າຫາກວ່າພໍ່ແມ່ປະຊາຊົນຜູ້ໃດເນາະ ທີ່ໄດ້ຮັບຜົນກະທົບຈາກການສໍ້ໂກງຂອງທ້າວ ໂຊດິກ ນີ້ນະ ກໍວ່າຢາກໃຫ້ຮັບຊາບໄປປະກອບເອກະສານ ແລ້ວກໍເອົາຫຼັກຖານເພື່ອໄປແຈ້ງຕໍ່ເຈົ້າໜ້າທີ່ຕຳຫຼວດ ແລະ ເພື່ອດຳເນີນຄະດີຕໍ່ກັບທ້າວ ໂຊດິກ ຢ່າງດີເນາະ. ເຊິ່ງຊື່ກໍຖືວ່າເປັນຕາມ່ວນເນາະ ທ້າວ ໂຊດິກ ຢ່າງດີ. ອັນນີ້ກໍຄືເປັນສັນຊາດໄທ ເປັນຄົນໄທທີ່ໄດ້ເຂົ້າມາຕົວະ ຫຼື ຫຼືວ່າມາສ້າງເອກະສານປອມ ມາຕົວະຍົວະຫຼອກລວງເອົາຊັບສິນຂອງຄົນລາວເນາະ. ອັນນີ້ກໍຖືວ່າເປັນແບບຢ່າງທີ່ບໍ່ຄ່ອຍດີປານໃດ. ກໍຄືເວົ້າຫັ້ນແຫຼະເນາະ ຄົນເຮົາມັນບໍ່ຄືກັນ ບາງຄົນກໍດີ ບາງຄົນກໍບໍ່ດີ ແຕ່ສິ່ງທີ່ບໍ່ດີກໍບໍ່ຢາກໃຫ້ເອົາເປັນແບບຢ່າງ. ບໍ່ວ່າແຕ່ໃຜດອກ ຄົນລາວກໍຈະມີຄືກັນແຫຼະ ຄົນບໍ່ດີນະ ແລະ ຄົນໄທເອງກໍມີຄືກັນ ແລ້ວແຕ່ເຂົາເນາະ. ອັນນີ້ເປັນຄວາມຄິດຂອງເຂົາເອງ ແນວໃດກໍລະມັດລະວັງເອົາ ຢ່າຫຼົງເຊື່ອຜູ້ໃດງ່າຍໆເນາະ. ກວດສອບໃຫ້ດີກ່ອນ ກ່ອນທີ່ຈະໂອນເງິນໄປຫາໃຜກໍຕາມ ຈະໂອນເງິນໄປໜ່ວຍງານໃດກໍຕາມ. ຢ່າງລາວໃນປັດຈຸບັນກໍມີຫຼາຍໆເພຈຂ່າວນະ ຄືເຮົາເວົ້າໄປຫັ້ນແຫຼະ ກໍມີຫຼາຍໆແອັກເຄົາທີ່ເປັນແອັກເຄົາປອມ ທັກມາເພື່ອທີ່ຈະບອກວ່າຄ້າງຊຳລະອັນນີ້ອັນນັ້ນເນາະ. ແຕ່ກໍຕ້ອງມີສະຕິ ຖ້າຫາກວ່າບໍ່ກົດລິ້ງກໍບໍ່ຕ້ອງກົດເນາະ ເພື່ອທີ່ວ່າກົດລິ້ງໄປແລ້ວຈະໃຫ້ໃສ່ຂໍ້ມູນເພື່ອຈະໄດ້ເງິນບໍ ຫຼືວ່າຫຍັງຕ່າງໆ ໄດ້ຄ່າຄອມມິດຊັນບໍ ອັນນີ້ຢ່າໄປຫຼົງເຊື່ອເນາະ. ຖ້າຫາກວ່າເຮົາກອກຂໍ້ມູນສ່ວນຕົວເຮົາລົງໄປ ບາງທີອາດຈະເຮັດໃຫ້ເງິນໃນບັນຊີເຮົາຫາຍສາບສູນພາຍໃນພິບຕາ ອັນນີ້ກໍເປັນໄປໄດ້ເນາະ ເພາະວ່າມີຂ່າວອອກມາຫຼາຍຢູ່ໃນເລື່ອງຂອງມິດສາຊີບ ເພາະວ່າເຂົາເກັ່ງຫຼາຍມິດສາຊີບນີ້ນະເນາະ. ເຮົາກໍຕ້ອງມີສະຕິເອົາ ລະມັດລະວັງເອົາຫັ້ນແຫຼະ. ແລະ ທັງໝົດກໍຄືຂໍ້ມູນທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.